ບັນຫາເລະຕຸ້ມເປະນະ ຂອງທະນາຄານທຸລະກິດນະ ກ່ຽວກັບການເປີດບັນຊີວິສາຫະກິດນະ, ບັນຊີນຳເຂົ້າສົ່ງອອກນະ ແລະ ການບໍລິການ. ທາງກະຊວງເນາະ ການຄ້າ ຄິດວ່າທາງກະຊວງອອກຖືກຕ້ອງແລ້ວເນາະ. ການເປີດບັນຊີນຳເຂົ້າສົ່ງອອກເນາະ ໃບຢັ້ງຢືນເປີດບັນຊີນຳເຂົ້າສົ່ງອອກ. ໂຕທີໜຶ່ງກໍແມ່ນນຳເຂົ້າເນາະ, ເລກທີສອງສົ່ງອອກ, ເລກທີສາມນຳເຂົ້າສົ່ງອອກ, ເລກທີສີ່ແມ່ນບໍ່? ແມ່ນການບໍລິການເນາະ. ຫຼັງຈາກສຳເລັດເນາະ ໄດ້ໃບຢັ້ງຢືນນຳເຂົ້າສົ່ງອອກຈາກກະຊວງການຄ້າແລ້ວ ຈຶ່ງໄປຂໍໃບຢັ້ງຢືນເນາະ ກ່ຽວກັບບັນຊີນຳເຂົ້າສົ່ງອອກ ຢູ່ທະນາຄານກາງເນາະ. ອາດຈະມີບາງທະນາຄານທຸລະກິດເນາະ ເງືອກງາກຮາກແຕກບໍ່ເນາະ. ຄັນບັນຊີສົ່ງອອກເນາະ ຈະໂອນເງິນອອກບໍ່ໄດ້. ບັນຊີນຳເຂົ້າ ກໍຈະຮັບເງິນບໍ່ໄດ້. ເອົາ ຈັ່ງໃດບາດນີ້ ຄັນຂ້ອຍເປີດຮ້ານນວດເດ້ຊັ້ນເນາະ ແມ່ນບໍ່ລະ? ຈັ່ງຊັ້ນ ຊິໃຫ້ຂ້ອຍໄປເປີດບັນຊີເປັນບໍລິການນຳເຂົ້າສົ່ງອອກ ມັນເປັນໄປໄດ້ບໍ່? ເອົາ